ຄລິບນີ້ພໍ່ສອນຊິພາພີ່ນ້ອງມາອັບເດດບົດເພງຂອງນ້ອງທິດາລາວ ແລ້ວກະນ້ອງໄອ ແລ້ວກະນ້ອງປາດ ແລ້ວກະ CPK ຕອນນີ້ເດີນທາງໄປຮອດໃສແລ້ວພີ່ນ້ອງ? ພວກເຮົາມາເບິ່ງພ້ອມໆກັນເລີຍເນາະ. ສຳລັບບົດເພງຄຳສອນຂອງພໍ່ ຕອນນີ້ນີ້ຍອດວິວຂຶ້ນຢູ່ທີ່ 160,000 ກວ່າວິວແລ້ວພີ່ນ້ອງ. ແລ້ວກະບົດເພງມີຜົວຢ່າຕົວະອ້າຍ ຂຶ້ນໄປທີ່ 80,000 ແລ້ວກະພິເສດບົດເພງແກງໄກ່ໃສ່ໜໍ່ໄມ້ສົ້ມ ຫຼືວ່າໜໍ່ໄມ້ສົ້ມນັ້ນເອງນະພີ່ນ້ອງເນາະ. ຕອນນີ້ນີ້ຍອດວິວກຳລັງທະຍານເຂົ້າໄປສູ່ແສນວິວພາຍໃນອີກບໍ່ພໍ 24 ຊົ່ວໂມງນີ້ແຫຼະພີ່ນ້ອງ. ກຳລັງຈະຮອດແລ້ວພີ່ນ້ອງ. ຕອນນີ້ 90,000 ກວ່າລະ ປະມານ 96,000 ຫຼື 97,000 ນີ້ແຫຼະພີ່ນ້ອງ. ຕອນທີ່ເຮົາໄປອັບເດດເບິ່ງເມື່ອກີ້ເນາະ ແລ້ວກະມີຂ່າວກະຊິບກະຊາບມາ ພໍ່ສອນກະເກັບຂ່າວນຳບໍ່ທ່ວງບໍ່ທັນແດ່. ຍ້ອນວ່າເຮັດວຽກໄປນຳແດ່ ແລ້ວກະຊິຟ້າວເອົາຂ່າວມາບອກພີ່ບອກນ້ອງນຳແດ່ເນາະ. ນັ້ນກະຄືຕອນນີ້ນ້ອງທິດາລາວ ແລ້ວກະພ້ອມດ້ວຍສິດພີ່ ພາກັນໄປຂຶ້ນລົດແຫ່ຕົວະພີ່ນ້ອງ. ລົດແຫ່ຢູ່ທີ່ຈັງຫວັດອຸບົນລາຊະທານີ. ນັ້ນຄືງານແຫ່ທຽນເຂົ້າພັນສາ ເຊິ່ງເປັນງານໃຫຍ່ທີ່ສຸດກວ່າໝູ່ເລີຍໃນຈັງຫວັດອຸບົນລາຊະທານີ. ຕອນນີ້ນີ້ຖືວ່າເພິ່ນຈົດລິຂະສິດເປັນມໍລະດົກໂລກໄປຮຽບຮ້ອຍແລ້ວພີ່ນ້ອງເນາະ. ຖືວ່າຄົນທັງໂລກຈະຮັບຮູ້ກັນແລ້ວວ່າເລື່ອງງານແຫ່ທຽນຢູ່ຈັງຫວັດອຸບົນລາຊະທານີນີ້ເປັນຈັ່ງໃດພີ່ນ້ອງເນາະ. ແລ້ວກະພິເສດສຸດໆເນາະ ມື້ນີ້ນ້ອງທິດາລາວໄດ້ຮັບມາໄລນ້ຳໃຈຈາກຕ່າງແດນອີກແລ້ວພີ່ນ້ອງເນາະ. ນັ້ນຄືທາງຈາກພໍ່ທອມ ແລະກະພໍ່ສົມສະໜິດເນາະ ເຊິ່ງເພິ່ນຢູ່ທາງ USA ເນາະ. ນັ້ນເພິ່ນກະໄດ້ສົ່ງມາໄລມາໃຫ້ນ້ອງທິດາລາວເນາະ ເປັນຈຳນວນ 200 ດອນລາເນາະພີ່ນ້ອງເນາະ 200 ດອນ. ທັງພໍ່ທອມ ແລະກະພໍ່ສົມສະໜິດເນາະ ຢູ່ທີ່ USA ເນາະ ສົ່ງກຳລັງໃຈເຂົ້າມາໃນການຂຶ້ນລົດແຫ່ໃນຄັ້ງນີ້ເນາະພີ່ນ້ອງເນາະ. ຖືວ່າເປັນກຳລັງໃຈທີ່ປ່ຽມລົ້ນໄປດ້ວຍຫົວໃຈທີ່ອີ່ມໂຕທີ່ສຸດລະພີ່ນ້ອງເນາະ. ແລະກະເຊິ່ງໃນນັ້ນນ້ອງທິດາລາວກະຈະໄດ້ໄປສຳຜັດກັບຮູບປັ້ນທຽນທີ່ຍິ່ງໃຫຍ່ທີ່ສຸດໃນໂລກເລີຍລະພີ່ນ້ອງ ສຳລັບງານແຫ່ທຽນເຂົ້າພັນສາຢູ່ທີ່ຈັງຫວັດອຸບົນລາຊະທານີໃນຄັ້ງນີ້. ໃນສ່ວນທາງດ້ານພໍ່ພູ ສີວິໄລ ຕອນນີ້ນີ້ເພິ່ນກະຍັງຢູ່ປະເທດຍີ່ປຸ່ນ ກະຖືວ່າເພິ່ນເດີນທາງໄປໄດ້ 4-5 ມື້ແລ້ວລະ. ພໍ່ສອນເອງກະຕິດຕາມຂ່າວໆ ແຕ່ວ່າບໍ່ທັນໄດ້ມາເວົ້າສູ່ພີ່ສູ່ນ້ອງເຮົາຟັງເນາະ ເພາະວ່າຕື່ນເຊົ້າມາ ຫຼັງຈາກທີ່ເພິ່ນລຸກກຸງເທບມາມື້ນັ້ນນະພີ່ນ້ອງ ແລ້ວກະທັນມາຂຶ້ນໄລບອກພີ່ບອກນ້ອງວ່າ ໂອ້ ເພງນ້ອງທິດາລາວມື້ນັ້ນຮອດ 100,000 ວິວເປັນທີ່ຮຽບຮ້ອຍແລ້ວເດີເນາະ. ກະຄືວ່າໄລເປັນພິເສດເລີຍ ແລ້ວກະນ້ອງທິດາລາວ ແລ້ວກະພ້ອມດ້ວຍທີມງານບ້ານສີວິໄລ ເພິ່ນກະແຕ່ງໂຕແບບເຊີໄພຣບັນດາພໍ່ໆແມ່ໆໃນໜ້າໄລໃນມື້ນັ້ນເລີຍລະພີ່ນ້ອງ. ພໍແຕ່ຕື່ນເຊົ້າມາພີ່ນ້ອງເອີຍ ແລ້ວງານເທົ່ານັ້ນລະ ຕື່ນຂຶ້ນມາປະມານ 5 ໂມງເນາະ ພໍ່ສອນມາເຫັນຂໍ້ຄວາມພໍ່ພູເພິ່ນກຳລັງຊິເດີນທາງໄປປະເທດຍີ່ປຸ່ນ ເພາະວ່າສົ່ງຢູ່ໃນກຸ່ມຫຼັງບ້ານນີ້ພີ່ນ້ອງ ສົ່ງໃຫ້ກັນເບິ່ງ. ພໍ່ສອນກະເລີຍແຊັດໄປຖາມວ່າ ຊິໄປໃສອີກລະນໍນີ້ເນາະ ເພິ່ນວ່າຊິໄປເບິ່ງຟາມເຫັດເຟືອງຢູ່ຍີ່ປຸ່ນ. ອ້າຍຂໍຝາກອັນບ້ານສີວິໄລໄວ້ຈັກຄາວເດີ ວ່າປະມານ 8-9 ມື້ນີ້ລະ. ທັນໄດ້ນອນເຮືອນແຕ່ຄືນດຽວພີ່ນ້ອງ ແລ້ວກະເດີນທາງຕໍ່ໄປອີກ. ໜຶ່ງມາກະແມ່ນໄປເບິ່ງຟາມເຫັດເຟືອງ ໄປແລກປ່ຽນບົດຮຽນນຳທາງຢູ່ພຸ້ນນັ້ນລະພີ່ນ້ອງ ເພາະວ່າເພິ່ນໄດ້ວາງແຜນໄວ້ກ່ອນຊິມາແລ້ວຫັ້ນນະ ໄດ້ໄປເບິ່ງໄປແຍງເນາະ. ແລ້ວກະອັນທີສອງທີ່ເພິ່ນເດີນທາງໄປຄັ້ງນີ້ ກະຄືເພິ່ນໄປພາອ້າຍມັງກອນໄປເບິ່ງບ່ອນຮ່ຳບ່ອນຮຽນເນາະ ໄປເບິ່ງບ່ອນຮ່ຳບ່ອນຮຽນໄວ້ ແລ້ວກະໄດ້ຮັບການອຸປະລະຄຸນ ປີ້ຍົນຈາກຫຼວງລຸງເນາະ ທີ່ເພິ່ນໄດ້ມີຄວາມເມດຕາກັບອາຈານພູ ສີວິໄລ ໃນການເດີນທາງຄັ້ງນີ້ເນາະ. ແລ້ວກະຍັງໄດ້ໄປຮັບງານຮ້ອງເພງຢູ່ທາງປະເທດຍີ່ປຸ່ນ ເພາະວ່າແຕ່ລະປີອາຈານພູ ສີວິໄລ ເພິ່ນຈະໄປເນາະ. ຫຼັງຈາກທີ່ໄດ້ຮັບເຊີນຈາກທາງພໍ່ໆແມ່ໆ ຈາກພີ່ປ້ານ້າອາທາງເບື້ອງນັ້ນວ່າຊັ້ນສາ ທາງຍີ່ປຸ່ນແລ້ວ ເພິ່ນກະໄດ້ໄປ ບໍ່ວ່າຈະເປັນມາພອນເນາະ ທີ່ຂໍໂທດຂໍອະໄພເດີທີ່ພໍ່ສອນຍັງຈື່ຊື່ບໍ່ຄ່ອຍໄດ້ປານໃດ ເພາະວ່າເຫັນພໍ່ພູເພິ່ນສົ່ງມາໃຫ້ເຮັດໜ້າປົກໃຫ້ຢູ່ຕອນນັ້ນເນາະ ຈື່ໄດ້ແຕ່ມາພອນ ຈື່ໄດ້ດີກວ່າໝູ່ເນາະ. ແລ້ວກະໄປຫາອັນພີ່ສາວເພັນເມືອງໜອງຄາຍ ຕອນນັ້ນເຈົ້າຂອງຜົນງານເພງລູກໄຜ່ຄອຍເນາະ ແລ້ວກະປາແດກສູ່ປາດິບ ເຊິ່ງເປັນຜົນງານການຂີດຂຽນຂອງອາຈານ ພູ ສີວິໄລ ນີ້ລະ ທີ່ເພິ່ນເດີນທາງໄປເນາະ ແລ້ວເພິ່ນກະໄດ້ໂທຖາມຂ່າວໆ ແລະກະດ້ວຍຄວາມເປັນຫ່ວງເປັນໃຍເນາະ ກະຄືວ່າມື້ນີ້ນ້ອງທິດາລາວຊິເຮັດໄດ້ເຕັມທີ່ຫຼືບໍ່ ພວກເຮົາມາເບິ່ງນຳກັນວ່າເປັນຈັ່ງໃດບັນຍາກາດຢູ່ໃນງານແຫ່ທຽນໃນຄັ້ງນີ້ ເຊິ່ງແຫ່ຈາກວັດໜອງບົວໄປຫາອຸບົນລາຊະທານີເນາະພີ່ນ້ອງເນາະ ກະຄືຕອນນີ້ກຳລັງຂຶ້ນລົດແຫ່ຢູ່ເດ້ພີ່ນ້ອງ ສິດພີເຄກຳລັງຍາວຕອນນີ້ນີ້ ເພິ່ນສົ່ງມາຫຼັງບ້ານມາໃຫ້ເບິ່ງຕອນນີ້ ແລ້ວກະມີ FC ໂອ້ຍ ລຸ້ນຈິ້ວກະມີພີ່ນ້ອງ ມີ FC ລຸ້ນຈິ້ວມາຖ່າຍຮູບ ມາເຊລຟີນຳເນາະ ມາເຊລຟີນຳນ້ອງໄອ້ ນ້ອງປາດ ເອີຍ ບໍ່ແມ່ນ ຂໍໂທດເຂົ້າໄປ ມາເຊລຟີນຳນ້ອງທິດາລາວ ແລ້ວກະນ້ອງໄອ້ເນາະ FC ລຸ້ນຈິ້ວອີ່ຫຼີເນາະ ໂອ້ຍ ອາຍຸກະຊິປະມານ 5-6 ປີນີ້ລະ ແລ້ວກະແມ່ນຫຍັງອັນນີ້ ກາງແຂນກັນໄວ້ ລະຫວ່າງນ້ອງໄອ້ກັບນ້ອງທິດາລາວ ກາງແຂນພີ່ປາປຽກໄວ້ ຢ້ານຫົກລົ້ມຫຼືວ່າຈັ່ງໃດນີ້. ສ່ວນທາງດ້ານແມ່ເຕືອນບາດນີ້ ແມ່ຂອງນ້ອງໄອ້ ກະໄດ້ເດີນທາງມາ ເຊິ່ງພີ້ໄດ໋ພີ່ນ້ອງ ເດີນທາງມາຕັ້ງແຕ່ ສປປ ລາວ ພີ້ໄດ໋ພີ່ນ້ອງ ຈາກສະຫວັນນະເຂດ ເຂົ້າໄປໃນອຸບົນລາຊະທານີ. ສະພາບເສັ້ນທາງພີ່ນ້ອງ ເຈີຝົນຟ້າຄະນອງ ກະຄືວ່າຝົນຕົກຫັ້ນລະ. ຕອນນີ້ນີ້ ແມ່ເຕືອນກະບອກວ່າຈະໄປທັນບໍ່ນໍ ວ່າ ເຊິ່ງຂໍ້ຄວາມກ່ອນໜ້ານັ້ນ ແລ້ວທາງ CPK ກະຕອບກັບມາວ່າ ຮອດໃສແລ້ວຄັບ? ແມ່ເຕືອນກະຕອບວ່າກຳລັງຂ້າມດ່ານໄປ ເຊິ່ງເປັນໂຊເຟີໃນການເດີນທາງຂອງແມ່ເຕືອນຄັ້ງນີ້ກະຄືພໍ່ໂກ້ນັ້ນເອງເນາະ ພໍ່ຂອງນ້ອງໄອ້ ສີວິໄລ ເຊິ່ງໄປຮ່ວມໃຫ້ກຳລັງໃຈລູກສາວແຫຼະບາດນີ້ເນາະ. ເພິ່ນກະປະວຽກປະງານໄປ ປະໂຮງນ້ຳກ້ອນເພິ່ນໄປຫັ້ນແຫຼ້ວ ນ້ຳກ້ອນວາລາທິບເພິ່ນຫັ້ນຕົວະ ປະໄປເລີຍ ມື້ນີ້ໄປເຊຍລູກສາວກ່ອນ ເພິ່ນວ່າ. ນີ້ກະຄືເປັນເລື່ອງເປັນລາວຂ່າວໆຂອງບ້ານສີວິໄລ ທີ່ພໍ່ສອນພະຍາຍາມທະຍອຍ ແລ້ວກະຈັດໃຫ້ມັນເຂົ້າທີ່ເຂົ້າທາງ ມາເລົ່າມາຂ່າວສູ່ພີ່ສູ່ນ້ອງເຮົາເບິ່ງເຮົາຊົມເນາະ ສະເພາະບ້ານສີວິໄລເດີ້. ບ້ານອື່ນພໍ່ສອນບໍ່ໄດ້ໄປ ເພາະວ່າເຂົາບໍ່ຮູ້ຈັກພໍ່ສອນ ແລ້ວພໍ່ສອນກະບໍ່ຮູ້ຈັກເຂົາ ແມ່ນແຕ່ກາຍໜ້າເຮືອນເຂົາ ເຂົາບໍ່ເອີ້ນກິນເຂົ້າອີກໃດ໋. ແຕ່ບ້ານສີວິໄລນີ້ ໂອ້ຍ ວ່າທັງຮ້ອຍກະຄືວ່າເອີ້ນຫັ້ນລະພີ່ນ້ອງ. ແລະນີ້ກະຄືຄວາມຮັກຄວາມແພງ ສົ່ງກຳລັງແຮງຈິດແຮງໃຈໃຫ້ກັບບ້ານສີວິໄລ. ເຮົາຈັ່ງຕິດຕາມເບິ່ງຄລິບຕໍ່ໄປ ນ້ອງທິດາລາວ ສິດພີເຄ ແລະກະສິດພີໄອ້ ຊິເອົາຫຍັງມາຝາກມາຕ້ອນພໍ່ໆແມ່ໆ. ລໍຖ້າຕິດຕາມຄລິບຕໍ່ໄປ. ສຳລັບຄລິບນີ້ ພໍ່ສອນຂໍລາໄປກ່ອນ. ສະບາຍດີ.